ຕອນນີ້ເອົາແພພີ່ນ້ອງ ສະບາຍດີພີ່ນ້ອງ ສະບາຍດີສຸຂຸຄົນຈ້າ. ຕາຍ ໄຂ່ຍ່າງຢູ່ນີ້ຫົວ ຊິຍໍໄດ້ບໍ່ເດ ຕັດເຊືອກເປກເລີຍນະສູ. ເຈົ້າຕ້ອງແຈ້ງ ເຈົ້າແຈ້ງງ່າຍກວ່ານີ້ ໄປເຮັດແນວນັ້ນໂລເລບໍ່ໄດ້ ມັນ ເຫຼືອພື້ນໜຶ່ງເນາະ ເຮີ້ຍ ມັນໃຫ້ຈູດ ດຽວເບິດ. ສະບາຍດີຈ້າພີ່ນ້ອງ ສະບາຍດີຕອນເຢັນ ເຮົາມາເອົາແພໄປໄວ້ໜອງເຮົາຈ້າ ຊື້ແພເພິ່ນພີ່ນ້ອງ ມາຂໍຊື້ເພິ່ນໄດ໋ ເພິ່ນມາຊື້ ເພິ່ນມາຂໍຊື້ເພິ່ນ ບໍ່ຢາກເຮັດໃໝ່. ຮູ້ຢູ່ເນາະ ຢ້ານມັນຂາດນອນເລີຍນີ້ນະ ມັນຕ້ອງເຊີຣີເທົ່ານັ້ນ. ເຮັດໄດ້ເນຍຂຶ້ນນະ ວ່ານີ້ແຫຼະ ເອົາລົດດຶງຂຶ້ນແລ້ວບໍ່ ໄດ້ເນາະ ໃຫ້ມັນຫຼຸດ ຕີລົງນ້ຳນະຊຸ ເອົາຫົວກ່ອນນີ້ດຽວ ເອົາອະ ຫົວກ່ອນ ວ້າວ ເອົາລັກສອກເລີຍງານ ເອົາໃສ່ກັບຫ້ວຍ ກິ້ງໆໆໆໄປ ເອົາ ເອົາລະ ຂຶ້ນລະບໍ່ ຂຶ້ນລະບໍ່? ອໍ ແມວ ມາກ່ອນ ມາກ່ອນ ຢຸດ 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 ຢຸດ. ໂອ້ຍ ມັນນີ້ກໍມີຄົນຮ້ອງແລ້ວບັດນີ້ ຍ້າຍກັນໃສ່ໄດ້ບາດນີ້ ຂຶ້ນລົດເລີຍ ໄດ້ຢູ່ແລ້ວ ເອົາທາງຂວາງມັນຊິຜິດບໍ່? ໄດ້ແລ້ວເຮົາ ເອົາທາງຍາວຫັ້ນແຫຼະ ມັນຊິເຂົ້າປະຕູເຮືອນບໍ່ໄດ້ ຕ້ອງໄປທາງຍາວ ແລ້ວຄົນຫາມຂ້າງຫຼັງ. ມັນມີນ້ຳບໍ່? ມັນເປີດຝາມັນໄດ້ບໍ່? ໄດ້ ມັນມີ ແຕ່ເກົ່າມັນມີຢູ່ໄດ໋ ເຫຼັກອັນນັ້ນ ເຫຼັກ ເຫຼັກເປັນໄຟ ມັນເສຍບໍ່? ອູ່ນັ້ນ ອັນນີ້ ຢ້ານແຕ່ມັນຫັກເຄິ່ງຫັ້ນແຫຼະ. ເບິ່ງສາຍປອກສາຍໄຟເດີ ມີສາຍໄຟບໍ່? ທຳລາຍເຂົ້າຂອງໄປນຳ. ບໍ່ມີສາຍໄຟບໍ່? ອຽງເອົາ ວິດ 5 ແມັດ 6 ແມັດ ຜູ້ປະຕູນະ ຈັກແມັດນີ້ນະ? ຊິສູສີ ສູສີ. ຖອຍຫຼັງເຂົ້າໄປໂລດດຽວ. ຖອຍບໍ່? ຖອຍເຂົ້າທາງໜ້າ ຖອຍເອົາ ຈັກແລ້ວ. ປະຕູນອກລະຊິວິດ ປະຕູໃນພຸ້ນເດີ ຊິບໍ່ວິດ. ໂຕໃນ ໂຕຊັ້ນໃນ ໂຕຕົ້ນໄມ້ນະ. ຫຼັງໃຫຍ່ເພື່ອຈະມາໄດ້ ເອົາມາໄດ້ເສີຍຈ້າ ຫຼັງບັກໃຫຍ່ຈ້າ. ລົດລະບົບສຳຜັດ. ເອົາໄຖລົງນ້ຳ ມັນຊິຫາມຂຶ້ນສະຕິ. ເຮົາໄດ້ແພໃໝ່ແລ້ວຈ້າພີ່ນ້ອງ. ໃຫ້ເພິ່ນຕຶກປາໄປກິນ ຄ່າຍົກແພຊ່ອຍປາ. ອັນນີ້ຄືຍັງບໍ່ໄດ້ປູແປ້ນເດີພີ່ນ້ອງເດີ ແຕ່ຖ້າປູແປ້ນ ຖ້າປູແປ້ນກ່ອນຈ້າ. ອັນນີ້ກໍຊິປະມານນີ້ແຫຼະຈ້າ ມີເປຂາດຮ້າງອັນໜຶ່ງໃຫ້ນອນ ຊື້ຕໍ່ເພິ່ນມາພີ່ນ້ອງ ໄປຂໍຊື້ເພິ່ນມາ. ກໍເລີຍເພິ່ນຕຶກປາໄປກິນ ເພິ່ນມາພວກມາຍົກຊ່ອຍ ຫ້າຫົກຄົນມາຍົກແພຊ່ອຍພີ່ນ້ອງ. ບັດນີ້ເຮົາກໍຊິປູແປ້ນໃນບັດນີ້. ເອົາເຊືອກມາມັດໄວ້ກ່ອນ ຊິມັດຝັ່ງໃດບາ? ພຸ້ນໄປຕຶກຟາກພຸ້ນ ພຸ້ນ ມັນກຳລັງມາກິນອາຫານຢູ່. ຂາໂຍແພຊອຍຕຶກປາ. ຄ່ຳແລ້ວ ພາກັນເມືອກັນ ພາກັນເມືອເບິດເລີຍພີ່ນ້ອງ ພາກັນຍໍຂໍຈົນຄ່ຳ. ບັນຍາກາດຍາມຄ່ຳພີ່ນ້ອງ ດູບັນຍາກາດຍາມຄ່ຳບ້ານເຮົາຈ້າ. ຊື້ແພເພິ່ນມາແລ້ວກະຊິມາປູໃໝ່ບັດນີ້ ແຄ່ປູພື້ນກະອອກມາຢູ່ໄດ້ແລ້ວພີ່ນ້ອງ ແຄ່ສ່ຳນັ້ນແຫຼະ ເຮົາບໍ່ໄດ້ອັນນີ້ດອກ. ໄປຊື້ໄມ້ມາປູ ເພາະໄມ້ເກົ່າເພິ່ນມັນລອກເບິດແລ້ວ ຝົນຕົກຮຳເນາະ. ຊິເອົາໄມ້ຫຍັງມາປູດີວະ? ກະຊິຮັບຈຳນວນຄົນໄດ້ຫຼາຍຢູ່ 10 ປາຍຄົນພຸ້ນແຫຼະ. ຄັບ ຈ້ະ. ບັນຍາກາດບ້ານເຮົາຍາມແລງກໍຊິປະມານນີ້ພີ່ນ້ອງ. ດຽວຈ້ະ ຊິຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງຈ້າ. ສຽງປາກິນອາຫານ ປາກິນອາຫານ.